ສະບາຍດີອາຈານ, ນ້ອງເອງມີຊື່ວ່າ ທ້າວ ອົງຈັນ ແກ້ວໂພທອງ. ມື້ນີ້ຈະມາສາທິດທັກສະການກວດລະບົບຫາຍໃຈ. ສະບາຍດີ, ນ້ອງຊື່ ອົງຈັນ ເປັນນັກສຶກສາການແພດປີທີ 1. ນ້ອງຂໍອະນຸຍາດສອບຖາມປະຫວັດອ້າຍເດີ. ໂດຍ. ອ້າຍຊື່ຫຍັງເດ? ສຸລິດ. ອາຍຸຈັກປີ? 30. ປັດຈຸບັນຢູ່ບ້ານໃດເດ? ບ້ານທົ່ງ. ບ້ານໃດ? ເມືອງປາກເຊ ແຂວງຈຳປາສັກ. ສາເຫດທີ່ອ້າຍເຂົ້າໂຮງໝໍນີ້ ອ້າຍເປັນຫຍັງມາເດ? ໄອ. ໄອ. ອ້າຍໄອມາໄດ້ຈັກວັນແລ້ວ? ຫ້າ. 5 ວັນເນາະ. ອ້າຍນີ້ໄອບາງຄັ້ງຄາວ ຫຼືວ່າອ້າຍໄອປະຈຳເດ? ໄອບາງຄັ້ງຄາວ. ບາງຄັ້ງຄາວ. ເວລາທີ່ອ້າຍມັກໄອນີ້ ອ້າຍມັກໄອຕອນໃດ? ຕອນເຊົ້າຕື່ນນອນ ຫຼືວ່າຕອນກາງເວັນ ຫຼືວ່າຕອນກາງຄືນເດ? ຕອນເຊົ້າກັບກາງຄືນ. ໂອ້ ຕອນເຊົ້າກັບກາງຄືນເນາະ. ອ້າຍນີ້ໄອແຫ້ງ ຫຼືວ່າໄອມີຂີ້ສະເລດເດ? ໄອແຫ້ງ. ໂອ້ ໄອແຫ້ງເນາະ. ໄອລຽນຕິດ ຫຼືວ່າໄອແກ່ຍາວເດ? ໄອແກ່ຍາວ. ໂອ້ ແກ່ຍາວ. ໄອຄັ້ງໜຶ່ງນີ້ຫ່າງກັນຈັກນາທີເດ? 2 2 ນາທີເນາະ. ແລ້ວອ້າຍເຮັດແນວໃດອາການໄອຂອງອ້າຍຈຶ່ງດີຂຶ້ນ? ດີຂຶ້ນເນາະ ກິນຢາ. ໂອ້ ກິນຢາ. ຢາຫຍັງເດ? ຢາດີໄອ. ໂອ້ ດີໄອເນາະ. ແລ້ວກະອ້າຍເຮັດແນວໃດອາການຂອງອ້າຍຈຶ່ງຫຼຸດລົງ? ອາການໄອຂອງອ້າຍຈຶ່ງຫຼຸດລົງ? ກິນນ້ຳອຸ່ນ. ໂອ້ ແລ້ວອ້າຍຍັງມີອາການສົມທົບອື່ນບໍ່? ແບບວ່າສຽງແຫບ ຮາກ ເຈັບໜ້າເອິກ ຫາຍໃຈຝືດອື່ນໆ ຫຼືວ່າມີໄຂ້ນຳ? ສຽງແຫບ. ໂອ້ ມີສຽງແຫບນຳເນາະ. ຜ່ານມາອ້າຍເຄີຍເຈັບປ່ວຍ ຫຼືວ່າເຄີຍເຂົ້າຮັກສາໂຕຢູ່ໂຮງໝໍບໍ່ເດ? ບໍ່ເຄີຍ. ໂອ້ ສຸຂະພາບແຂງແຮງດີເນາະ. ອ້າຍເຄີຍມີພະຍາດປະຈຳໂຕບໍ່? ແບບວ່າວັນນະໂລກ ເບົາຫວານ ຄວາມດັນເລືອດ ຫຼືວ່າພະຍາດທາງລະບົບຫາຍໃຈ? ບໍ່ເຄີຍ. ໂອ້ ບໍ່ເຄີຍມີເນາະ. ຄອບຄົວຂອງອ້າຍເດ ມີພະຍາດປະຈຳໂຕຫຍັງບໍ່? ມີ. ຜູ້ໃດເດ? ພໍ່ເຖົ້າ. ລາວເປັນຫຍັງ? ເປັນວັນນະໂລກ. ໂອ້ ເປັນມາໄດ້ຈັກປີແລ້ວເດ? ສອງ. ໂອ້ ອ້າຍໄດ້ໃກ້ຊິດກັບພໍ່ເຖົ້າອີກບໍ່ເດ? ບໍ່. ໂອ້ ອ້າຍນີ້ແຕ່ງງານແລ້ວບໍ່ເດ? ຍັງໂສດ ຍັງຊິງ. ໂອ້ ອ້າຍນີ້ ອ້າຍດື່ມເຫຼົ້າຢູ່ບໍ່ເດ? ດື່ມ. ໂອ້ ດື່ມ. ດື່ມປະລິມານເທົ່າໃດເດ? ຫຼາຍຢູ່ບໍ່? ຫ້າລັງ. ໂອ້ ອ້າຍດື່ມຄັ້ງລ່າສຸດນີ້ມື້ໃດ? ມື້ວານ. ໂອ້ ມື້ວານນີ້ເນາະ. ປົກກະຕິອ້າຍສູບຢາບໍ່? ບໍ່. ບໍ່ໄດ້ສູບເນາະ. ໂອ້ ຫຼັງຈາກສອບຖາມປະຫວັດຄົນເຈັບແລ້ວ ເຮົາຈະມາສັງເກດຄົນເຈັບແຕ່ຫົວຮອດຕີນ. ເຮົາຈະສັງເກດເບິ່ງເຍື່ອເມືອກຂອງຕາຂອງຄົນເຈັບວ່າມີສີເຫຼືອງ ຫຼືວ່າສີຈືດມ່ານບໍ່ ແລ້ວກະດັງຂອງຄົນເຈັບ ປີກດັງຂອງຄົນເຈັບຕິ່ງບໍ່ ແລ້ວກະສົບຂອງຄົນເຈັບແຫ້ງບໍ່ ແລ້ວກະລີ້ນຂອງຄົນເຈັບເປື້ອນບໍ່ ແລ້ວກະມີເສັ້ນເລືອດຟູໃນຄໍບໍ່ ແລ້ວກະສັງເກດເບິ່ງໜ້າເອິກຂອງຄົນເຈັບວ່າມັນສວດ ຫຼືວ່າມັນຫຼຸບລົງ. ແລ້ວກໍສັງເກດເບິ່ງທ້ອງຄົນເຈັບວ່າຄົນເຈັບທ້ອງເບັງ ຫຼືວ່າມີຮອຍແຜຜ່າຕັດເກົ່າບໍ່ ແລ້ວກໍສັງເກດເບິ່ງນິ້ວມື ນິ້ວຕີນຂອງຄົນເຈັບວ່າປຸ້ມຄືໄມ້ຕີກອງບໍ່ ແລ້ວກໍສັງເກດເບິ່ງແຂນຂອງຄົນເຈັບວ່າມີການໄຂ່ບວມບໍ່ເນາະ. ຫຼັງຈາກນັ້ນເຮົາສາມາດເຂົ້າສູ່ທັກສະການລູບຄຳ. ຫັນຫຼັງມາເດີ. ໃຫ້ອ້າຍນັບໜຶ່ງເຖິງສາມເນາະ ຫາຍໃຈເຂົ້າ ໜຶ່ງ ໃຫ້ອ້າຍນັບເນາະ ໜຶ່ງຮອດສາມ. ອ້າຍນັບເນາະ ໜຶ່ງ ສອງ ສາມ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ເຮົາຈະມາກວດເບິ່ງການຂະຫຍາຍຂອງຖົງລົມປອດທັງສອງຂ້າງ. ຫາຍໃຈເຂົ້າອອກເລິກໆເດີ. ໜຶ່ງ ແລ້ວບາດນີ້ເຮົາຈະເຂົ້າສູ່ທັກສະການເຄາະເນາະ ເຮົາຈະເຄາະເບິ່ງວ່າປອດຂອງຄົນເຈັບມີສຽງຕັນ ຫຼືວ່າສຽງໂຄ່ງ ຫຼືວ່າມີຄວາມຜິດປົກກະຕິແນວໃດ. ເຮົາຈະເຄາະຢູ່ຫວ່າງກະດູກຂ້າງຂອງຄົນເຈັບເນາະ. ລ້ວເຮົາຈະມາສູ່ທັກສະການຟັງ ເຮົາຈະຟັງ ເຊິ່ງເຮົາຈະຟັງຢູ່ເຈັດຈຸດເນາະ ເປັນຈຸດຟັງປອດ ເຮົາຈະຟັງສຽງຄວາມຜິດປົກກະຕິຂອງປອດຂອງຄົນເຈັບ. ແນະນຳໃຫ້ອ້າຍກອດໜ້າເອິກເນາະ ແລ້ວຫາຍໃຈເຂົ້າອອກເລິກໆ. ໂດຍ ເຊິ່ງທັກສະການກວດລະບົບຫາຍໃຈກໍຈົບພຽງເທົ່ານີ້.